ຮືອນເພິ່ນຊິມາຂາຍເຮືອນບໍ່? ແມ່ນ ເພິ່ນບໍ່ໄດ້ມາ ແຕ່ເພິ່ນໂທບອກເອື້ອຍວ່າໃຫ້ຂາຍ ຄັນມີຜູ້ຊື້ແລ້ວໃຫ້ຂາຍ. ອໍ ໂອ້ ດິນຕອນນີ້ບໍ່? ໃຫ້ຂາຍແຕ່ເຮືອນ. ຂາຍແຕ່ເຮືອນ. ເຮືອນນ້ອງແຕນີ້? ແມ່ນ. ໂອ້ ເຮືອນເພິ່ນຊື້ແລ້ວ. ເຮືອນເພິ່ນຊື້ແລ້ວ. ນັ້ນແຫຼະ ຈັ່ງວ່ານະ. ກໍຊິມາ ອັນນີ້ເອົາໄມ້ເອົາຕອກຫັ້ນແຫຼະເນາະ. ທາງໜຸ່ມໂອຍນີ້ແມ່ນໃຫ້ໄປນອນຢູ່ເຮືອນນ້ອງລາວກ່ອນບັດນີ້ເນາະ. ຄືວ່ານະ ເຈົ້າກໍບໍ່ຮູ້ແຫຼະເນາະ. ເຮົາກໍໄດ້ ເພາະວ່າເພິ່ນກໍບໍ່ໄດ້ວ່າ ແຕ່ເພິ່ນບອກແຕ່ກ່ອນໆພຸ້ນແຫຼະ. ອໍ ເພິ່ນແຈ້ງໄວ້ແລ້ວ. ແມ່ນ ເພິ່ນບອກແຕ່ກ່ອນຫັ້ນ. ເຮົາກໍຍ້ອນວ່າ ອັນນີ້ມັນເປັນເຮືອນຂອງໃຜ? ເຮືອນຂອງນ້ອງເຈົ້າບໍ່? ແມ່ນ. ໂອ້ ເພາະວ່າເຮົາກໍບໍ່ແມ່ນເປັນເຈົ້າຂອງເຮືອນເຈົ້າຂອງດິນເນາະ. ແມ່ນໆ ແຕ່ເຮົາກໍ ໂດຍ ພະຍາຍາມໃຫ້ໄດ້ຊ່ຳນີ້ ເຮົາກໍຍັງວ່າ. ອໍ ບໍ່ ອັນນີ້ ອັນນີ້ເຮົາເວົ້າງ່າຍໆວ່າຈະໄຂຂໍ້ສົງໄສໃຫ້ FC ແລ້ວກໍຕອບຄຳຖາມ FC ໄປນຳ ເພາະວ່າ FC ນີ້ວ່າທາງຂາຍເທົ່າໃດເຮືອນຫຼັງນີ້ນະ? ຢູ່ ຂ້ອຍກະ ເພິ່ນເວົ້າບໍ່? ຕອນນັ້ນເພິ່ນກໍວ່າຢາກໄດ້ 6000 7000 ຂ້ອຍລະວ່າມັນຊິໄດ້ບໍ່? ຂ້ອຍເວົ້າ. ໂອ້ ເວົ້າແລ້ວກໍຢາກຂາຍເຄື່ອງໄມ້ນະເນາະ. ຂາຍເບິດນະ ຄຳນະຂາຍນະວ່າ. ກັບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນເນາະ ທັງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດພີ່ນ້ອງເນາະ. ທັກທາຍສະບາຍດີນຳກັນພີ່ນ້ອງເນາະ. ມາເບິ່ງມາຊົມນຳກັນ ດຽວບ່າວວຽງຄລິບເນາະ ເນາະ ບັນຍາກາດຢູ່ທາງບ້ານທາງເຮືອນຂອງນ້ອງແຕ. ແລ້ວກໍມັນກໍມີຫຼາຍຄົນພີ່ນ້ອງເອີຍ ມາມື້ນີ້ພີ່ນ້ອງເນາະ ມາເບິ່ງຊ່າງເຮັດເຮືອນຕູ້ແກ້ວເນາະ ແຕ່ວ່າທາງເຮືອນຂອງນ້ອງແຕ ທາງນັ້ນພຸ້ນເພິ່ນສຳພາດໜຸ່ມໂອຍກັບນ້ອງແຕຢູ່ ທາງບ່າວລາວ ທາງບ່າວແອນ ພີ່ນ້ອງເນາະ. ເພິ່ນສຳພາດໜຸ່ມໂອຍຢູ່ ດຽວເຮົາຊິໄປອັນທາງທີມງານກ່ອນພີ່ນ້ອງເນາະ. ເພິ່ນນັ່ງລົງຄລິບຢູ່ພຸ້ນພີ່ນ້ອງເອີຍ ທາງພີ້ກໍບໍ່ມີ ທາງພີ້ກໍເພິ່ນບໍ່ຢູ່ມື້ນີ້ພີ່ນ້ອງ. ຕອນແລກວ່າຈະເຂົ້າໄປຖ່າຍເພິ່ນຢູ່ ແມ່ຕູ້ປັນນີ້ກໍວ່າຊິອັບເດດໄປເລື້ອຍໆ ລາງເທື່ອນັ້ນພີ່ນ້ອງເອີຍເນາະ. ໃສໜຸ່ມໂອຍນະ? ຮະ ມາຫາໜຸ່ມໂອຍເດ້ນີ້. ບໍ່ແມ່ນໜຸ່ມໂອຍເສື້ອດຳນີ້ເນາະ ພໍ່ລູກແຝດອັນນີ້. ໂອ້ຍ ໄດ້ ຖ່າຍຄລິບບໍ່ດຽວນີ້? ຖ່າຍຄລິບມາແລ້ວ. ເອົ້າ ສະບາຍດີ ສະບາຍດີ. ນຶກວ່າຍ່າງມາຄຸຍຫາໜຸ່ມໂອຍທີ່ເປັນຖ່າຍຄລິບເນາະ. ຂ້ອຍລະວ່າໜຸ່ມໂອຍບໍ່? ແມ່ນ ຫຼືເຈົ້າວ່າ? ຂ້ອຍນະວ່າ. ຂ້ອຍມາ ໜຸ່ມໂອຍກໍໃສ່ເສື້ອດຳກີ້ນີ້ ຍ່າງໄປແລ້ວ. ຍ່າງໄປແລ້ວບໍ່? ໄປທາງໃດ? ເຫັນຍ່າງບັນໄດລົງມາຕອນເຮົາຖ່າຍຄລິບຈົບແລ້ວ. ແນມບໍ່ທັນເນາະ ແນມບໍ່ທັນ ແນມບໍ່ທັນ. ວ່າລະໄປພຸ້ນບໍ່ແມ່ນບໍ່? ຈັ່ງວ່າເດີ. ຫາເບິ່ງດູ. ພີ່ນ້ອງເອີຍ ທາງໜຸ່ມໂອຍມື້ຄືນນີ້ລາວນອນຢູ່ພີ້ ລາວນອນຢູ່ ໃຫ້ລາວ ງ່າຍວ່າລາວຍັງນອນຢູ່ປົກກະຕິລາວຄືເກົ່ານະ ຢູ່ເຮືອນຢູ່ຊານ ອັນບ່ອນຢູ່ບ່ອນເຊົາ ໝ່ອງນີ້ຄືເກົ່າ. ດຽວເຮົາມາເຊັກເບິ່ງກ່ອນພີ່ນ້ອງເນາະ. FC ຫຼາຍຄົນກໍວ່າໃຫ້ແນະນຳໜຸ່ມໂອຍແດ່ເດີວ່າ ແນະນຳໜຸ່ມໂອຍແດ່ເດີ ພັບບ່ອນຢູ່ບ່ອນນອນເກັບ ລາວເກັບຢູ່ພີ່ນ້ອງເອີຍເນາະ ບ່ອນຢູ່ບ່ອນນອນລາວ ລາວເກັບຢູ່ໃດ໋ພີ່ນ້ອງ ລາວເກັບບ່ອນຢູ່ບ່ອນນອນຢູ່ ລາວກໍຢູ່ໄປຂອງລາວຫັ້ນແຫຼະພີ່ນ້ອງເອີຍເນາະ. ມີແຕ່ວ່າເບິ່ງໄປເລື້ອຍໆ ໄປ ຫຼາຍໆຄົນພີ່ນ້ອງເອີຍ ມາມື້ນີ້ ມາຖ່າຍມື້ນີ້ ຈົນບໍ່ມີເວລາແບບວ່າເຮົາຈະຖ່າຍນັ້ນພີ່ນ້ອງເອີຍເນາະ. ນີ້ແຫຼະພີ່ນ້ອງເນາະ ເປັນສວນ ສວນອັນນີ້ກໍເປັນອັນບ່ອນຢູ່ບ່ອນເຊົາຂອງເພິ່ນ. ເຕີ ທີ່ເປັນ ຂ້ອຍມານອນຢູ່ນີ້ ຂ້ອຍຢ້ານໝາ. ໝາ ານອນໜ້າທາງຢູ່ ຂ້ອຍຢ້ານໝາ. ອໍ ສະບາຍດີ. ຂ້ອຍວ່າຊິໄປຊົມບັນຍາກາດຫຼັງບ້ານເຈົ້າ ເຫັນເຈົ້າຖ່າຍຄລິບຢູ່ແຕ່ທາງຫຼັງບ້ານພຸ້ນ. ອັນນີ້ຜັກກະໂລນບ້ານບໍ່? ແຊບເດ້. ອັນນີ້ແມ່ນຫຍັງມັນຊະຕົວນີ້? ບໍ່ຄືຫຼອກຜັກແຄນແທ້. ເອົາ ສະບາຍດີ ສະບາຍດີ ສະບາຍດີເດີ. ອາບນ້ຳແລ້ວກໍຊັກເຄື່ອງ ຕາກເຄື່ອງ. ອໍ ແຕ່ງຕົວງາມແທ້ມື້ນີ້ ໜ້າກໍຄືຊິວ່າຊິຕ້ອງເລີຍ ເນາະ. ຍ້ອງ ໂອ້ຍ ເງິນໃຫ້ໄດ໋ ເນາະ. ຫຍັງກໍເອົາລະວ່າສະໝົກ ງາມອີ່ຫຼີມື້ນີ້. ຫຍອກເນາະ ບໍ່ເອົາຫຍັງດອກ ຊົມຊື່ແລ້ວ. ມານີ້ລະ ມານີ້ ນະ ມານັ່ງຫຼິ້ນນຳເຈົ້ານີ້ແຫຼະ. ເຫັນຢູ່ງຽບ ບໍ່ເຫັນ ມາວ່າຊິມາຫຼິ້ນນຳມື້ນັ້ນກໍບໍ່ເຫັນເນາະ. ເນາະ ແລ້ວຢູ່ແຕ່ໃນເຮືອນນະ ບໍ່ ມື້ນັ້ນໄປວຽກ ບໍ່ໄດ້ຢູ່ ມື້ຂຶ້ນບ້ານນະນະ. ແມ່ນ ຂ້ອຍໄປໄທ. ທຳມະດາເດີ. ໄປກິນດອງຫຼານຢູ່ໄທ. ລາວໄປກິນດອງຮອດຝັ່ງໄທເດ້ນະ. ທຳມະດາຊະເນາະ. ລູກຫຼານທາງໃດນະ ຄືວ່າ ລູກຫຼານທາງຂ້ອຍເອງ. ໂອ້ ລູກເອື້ອຍລູກນ້ອງບໍ່? ແມ່ນ ອັນນ້າສາວນ້ອງຂອງແມ່. ລູກເພິ່ນເອົາຜົວ. ເປັນແນວໃດງານແຕ່ງທາງນັ້ນແຕກຕ່າງກັບທາງເຮົາຢູ່ບໍ່? ມັນກະຄືໆກັນນີ້ແຫຼະ. ຄືໆກັນບໍ່? ແບບເຂົາແຕ່ງບ້ານໆ. ອໍ ເພິ່ນກະຈັດລຳວົງຄືບ້ານເຮົາຢູ່ບໍ່? ແມ່ນ. ແບບເຮັດແບບບ້ານໆຈັ່ງຊີ້ນະ. ເພິ່ນບໍ່ໄດ້ເຮັດແບບຫຼູຫຼາ. ກະຊິຄືຄ້າຍໆຄືບ້ານເຮົາ ເພິ່ນກໍໄປຢູ່ໃນເມືອງແມ່ນບໍ່? ແມ່ນ ຢູ່ແຖວອີສານ ແຕ່ຢູ່ບ້ານນອກ ແບບບ້ານເຮົານີ້ແຫຼະ. ກະຊິຄືກັນເນາະ. ແມ່ນ ມັນກະບໍ່ໄດ້ຢູ່ແບບກະຕຸນໃນເມືອງເດ້ຊະ. ນ້ອງກະແຕເພິ່ນກະມາ ເພິ່ນກະມາຫາຢູ່ວ່າ ໂອ້ຍ ບໍ່ໄດ້ໄປແລ້ວວ່າ ກະເລີຍຊ່ອຍກ່ອນວ່າເອົາເງິນເດີນທາງກະເນາະ. ໂອ້ ມັນມື້ດຽວກັນບໍ່? ແມ່ນ. ໂອ້ ເຮົາກະໃຊ້ເງິນຫຼາຍ. ຈະພໍມື້ນັ້ນບໍ່ເຫັນລາວເນາະ. ເອົາແລ້ວ ວ່າຊິມາຫຼິ້ນນຳລາວເດ້ມື້ນັ້ນ ເຮົາວ່າລາວມາ ລາວວ່າບໍ່ເຫັນໄອ້ນາງຫັ້ນເດ້. ໄປມື້ວັນເສົາເດ້ ແລ້ວມື້ວັນອາທິດ ມື້ຂຶ້ນເຮືອນນ້ອງກະແຕ ທີ່ມື້ເຂົາຜູກແຂນ. ຖືວ່າຄາວຽກທາງນັ້ນກໍໄປທາງນັ້ນກ່ອນເນາະ. ແມ່ນໆ ນັ້ນຄືວ່າໄດ້ ເພາະວ່າພີ່ນ້ອງສຳຄັນ ປະບໍ່ໄດ້ເນາະ ບ່ອນມັນສຳຄັນແຮງ. ແມ່ນ. ກໍຖືວ່າປີໜຶ່ງ ໂອ້ຍ ບໍ່ຈັກ ແຕ່ເອົາຜົວແລ້ວບໍ່ເຄີຍໄປໃກ້ເພິ່ນຈັກເທື່ອ. ກໍມີວຽກມີງານ ເວົ້າຊັ້ນຊະເນາະ. ແຕ່ກີ້ແຕ່ເປັນສາວ ບັດໄປຢູ່ນຳເພິ່ນ ເອົາລູກເພິ່ນເດ້. ແລ້ວໄປຢູ່ຫັ້ນ ເພິ່ນກໍແບບນັບຖືເຮົາອີກກໍສ່ຳລູກ. ໂອ້ ເຮົາກໍເລີຍແບບປະບໍ່ໄດ້. ຍຸງເດ້ນາງເອີຍ. ຍາມນີ້ ແຫຼະ ເພິ່ນຮອດກໍໄປເນາະ. ແມ່ນ. ມາສອງຄົນບໍ່? ໂດຍ ມື້ນີ້ມາສອງຄົນ ມື້ນີ້ສາວໄລເພິ່ນບໍ່ມາ ມື້ນີ້ເພິ່ນຄາວຽກ. ຄາວຽກຄາ ຖ້າມາວານນີ້ກໍໄດ້ກິນແກງໜໍ່ໄມ້ ແລ້ວໄປຫາໜໍ່ໄມ້ວານ. ອ້າວເນາະ ປະເຮົາບໍ່ມີຊະ. ໄປຫາໜໍ່ໄມ້ວານນີ້ ແກງໜໍ່ໄມ້. ແຊບເດ້ແກງໜໍ່ໄມ້ເນາະ. ໄດ້ໜໍ່ນາງມັນຢູ່ບໍ່? ແມ່ນ. ເພາະວ່າມັນກໍຄືຊິອອກຫຼາຍເນາະ ເພາະວ່າຝົນຕົກມາຫຼາຍຮອບແລ້ວ. ແມ່ນ ໄດ້ແຕ່ໜໍ່ມັນເລີຍ. ຂ້ອຍກໍຍັງຢາກໄປຫາຢູ່ໄດ໋ ຂ້ອຍກໍ ແໜງມັນກໍບໍ່ຢາກມີຫຼາຍແລ້ວເດ້. ໄປຄິດເຫັນອັນເຂົາເຈົ້າເອົາລົງເຟສຫັ້ນນະ ແບບເຂົາເຈົ້າໄປເຫັນບ່ອນມັນແຕກ ຫຼືວ່າອັນນ່າ ບ່ອນມັນພົ່ນປາຍນະ. ໂອ້ ຄິດໄປເຈົ້າຂອງໄປກໍຄືຊິຢາກມີໂມເມັນນີ້ຫັ້ນນະ. ໂອ້ຍ ຄິດຢາກໄປແທ້. ແຕ່ນ້ອງສາວໄດ້ໄປ ໄປມື້ວານນີ້ເຂົາກໍມາປ່ຽນ. ມີຢູ່ເດ້ ຟ້າຝົນຕົກນີ້ ໄດ້ຫຼາຍຢູ່. ກະໂປງຫຼາຍຢູ່ດອກເນາະ. ແມ່ນ. ເກົ່ານະ ໂອ້ ສ່ຳຊິໄປຫາບໍ່ໄດ້ແລ້ວເນາະ ມັນແຫ້ງ. ແມ່ນ ອັນນີ້ມັນກໍຝົນຕົກໜັກກໍຫຼາຍເທື່ອແລ້ວເນາະ ຝົນຕົກແຮງກໍຄືຊິຊຸ່ມຊ່ຳ ກໍຄືຊິອອກດີຢູ່ເບິ່ງ. ເຫັດປວກກໍອອກແລ້ວ ມັນຫາກບໍ່ຫຼາຍໄປ ຫາກບໍ່ໄດ້ ໄດ້ຢູ່ບໍ່? ບໍ່ໄດ້ຈັກດອກ. ມີຄົນໃນບ້ານໄປຫາຢູ່ບໍ່? ຫາຢູ່ ຜູ້ໄດ້ກໍໄດ້ ແຕ່ແບບມັນໄດ້ບໍ່ຫຼາຍ. ອໍ ຍັງອອກບໍ່ຫຼາຍເນາະ. ເຫັດປວກໃຫຍ່ບໍ່? ເຫັດປວກໃຫຍ່ ເຫັດປວກດອກ ແຕ່ມັນອອກໝູ່ໜຶ່ງສີ່ຫ້າດອກ. ມັນແບບວ່າໝູ່ໃຫຍ່ກໍ 10 ດອກຈັ່ງຊີ້ ເພາະວ່າເຫັດຕົວນີ້ມັນອອກບໍ່ຫຼາຍ. ເປັນຫຍຸ້ມເປັນຫຍຸ້ມໄປເນາະ. ແມ່ນ. ມັນບໍ່ຄືເຫັດປວກເດືອນ 7 ເດ້ເນາະ. ຮອດແລ້ວບໍ່ເດືອນ 7 ເລີຍ? ຍັງເລີຍ ເປັນເດືອນ 6. ເພັງບໍ່ຕອນນີ້? ເພັງຫຼືດັບ? ກໍເດ້ ກໍເບິດເດ້ ກໍເອົາເດືອນ 7 ອອກມາບາດນີ້. ເດືອນ 7 ບໍ່ມື້ອື່ນນີ້? ກໍແມ່ນລະບໍ່? ຍັງ ຍັງບໍ່? ຫາກໍຫົກເພັງແລ້ວເນາະ. ແຮມໜຶ່ງແດ່ເນາະ ແຮມ 1 ຄ່ຳມື້ອື່ນ. ເພັງມື້ນີ້ລະວະ? ເພັງມື້ນີ້. ແມ່ນ. ເພັງບໍ່ ເຮົາວ່າລັບມື້ນີ້? ບໍ່. ເອົ້າ ຫາກໍເພັງໄດ້ເດືອນນີ້. ໂອ້ ຄິດວ່າເບິດເດືອນແຫຼະ. ເອົາວັນທີ 1 ມື້ນີ້ ແມ່ນວ່າແລ້ວກະຄົນເຮັດໄຮ່ເຮັດນາ ແຕ່ເດືອນວັນທີຫັ້ນເບິດ. ແຕ່ແບບເດືອນລາວເຮົາທຳມະດາແລ້ວຍັງ ຫາກະຢູ່ກາງເດືອນເນາະ. ແມ່ນ. ຜູ້ໃດວັນທີ 10 ປາຍພຸ້ນແຫຼະບໍເນາະ ຊິເບິດ. ພຸ້ນແຫຼະ. ວັນທີ 10 ປາຍເບິດ. ຄົນໄດ້ເຮັດໄຮ່ເຮັດນາແຕ່ຫົວປີປີເນາະ. ຍັງວ່ານີ້ແຫຼະເນາະ. ຈັ່ງໃດທາງເອື້ອຍນາງໄດ້ຊະ ໄດ້ກ້າໄດ້ບຸ້ງແລ້ວບໍ່? ບໍ່ໄດ້ເຮັດນາ. ເອົາ ຢ່າວ່າໄປເຮັດນຳເອື້ອຍນຳນ້ອງ. ເອື້ອຍນ້ອງເພິ່ນບໍ່ໄດ້ມີໄຮ່ມີນາ. ເອື້ອຍນ້ອງໃຊ້ເຂົາຢູ່ກຸງເທບເບິດ. ຄືແຕ່ລະປີນີ້ຊື້ກິນທຸກປີບໍ່? ແມ່ນ. ເພາະວ່າປີເມື່ອກີ້ນີ້ອັນຊື້ ແຕ່ປີກ່ອນຫັ້ນໄປເຮັດນານຳສ່ຽວສອງສາມປີ ແຕ່ຫຼັງຈາກບ່າວຕຽງລາວມານັ້ນແຫຼະ ໄປເຮັດນານຳໝູ່. ຊຸມເຈົ້າຫັ້ນບໍ່? ແມ່ນ. ໄປເຮັດນານຳສ່ຽວ. ແມ່ນ. ບັດນີ້ໄດ້ປີນີ້ເຮັດນຳໃຜປີນີ້? ຈັກ ຄືຊິບໍ່ໄດ້ເຮັດແນວໃດແຫຼະເນາະ. ກໍຍັງບໍ່ຮູ້ ເຮົາກໍຍັງບໍ່ແນ່. ຍັງບໍ່ມີຜູ້ຊວນບໍ່? ບໍ່ ເອື້ອຍນາງ ຂ້ອຍໄດ້ຍິນເຂົາເວົ້າວ່າ ຜູ້ເຈົ້າຂອງເຮືອນເພິ່ນຊິມາຂາຍເຮືອນບໍ່? ແມ່ນ ເພິ່ນບໍ່ໄດ້ມາ ແຕ່ເພິ່ນໂທບອກເອື້ອຍວ່າໃຫ້ຂາຍ ຄັນມີຜູ້ຊື້ແລ້ວໃຫ້ຂາຍ. ອໍ ໂອ້ ດິນຕອນນີ້ບໍ່? ໃຫ້ຂາຍແຕ່ເຮືອນ. ຂາຍແຕ່ເຮືອນ. ເຮືອນນ້ອງແຕນີ້? ແມ່ນ. ໂອ້ ເຮືອນເພິ່ນຊື້ແລ້ວ. ເຮືອນເພິ່ນຊື້ແລ້ວ. ນັ້ນແຫຼະ ຈັ່ງວ່ານະ. ກໍຊິມາເອົາໄມ້ເອົາຕອກຫັ້ນແຫຼະເນາະ. ທາງໜຸ່ມໂອຍນີ້ແມ່ນໃຫ້ໄປນອນຢູ່ເຮືອນນ້ອງລາວກ່ອນບັດນີ້ເນາະ. ຄືວ່ານະ ເຮົາກໍບໍ່ຮູ້ແຫຼະເນາະ. ເຮົາກໍໄດ້ ເຮົາກໍ ເພາະວ່າເພິ່ນກໍບໍ່ໄດ້ວ່າ ແຕ່ເພິ່ນບອກແຕ່ກ່ອນໆພຸ້ນແຫຼະ. ອໍ ເພິ່ນແຈ້ງໄວ້ແລ້ວ. ແມ່ນ ເພິ່ນບອກແຕ່ກ່ອນຫັ້ນ. ເຮົາກໍຍ້ອນວ່າ ອັນນີ້ມັນເປັນເຮືອນຂອງໃຜ? ເຮືອນຂອງນ້ອງເຈົ້າບໍ່? ແມ່ນ. ໂອ້ ເພາະວ່າເຮົາກໍບໍ່ແມ່ນເປັນເຈົ້າຂອງເຮືອນເຈົ້າຂອງດິນເນາະ. ແມ່ນ ແຕ່ເຮົາກໍພະຍາຍາມໃຫ້ໄດ້ຊ່ຳນີ້ ເຮົາກໍຍັງວ່າ. ອໍ ບໍ່ ອັນນີ້ເຮົາເວົ້າງ່າຍໆວ່າຈະໄຂຂໍ້ສົງໄສໃຫ້ FC ແລ້ວກໍຕອບຄຳຖາມ FC ໄປນຳ ເພາະວ່າ FC ນີ້ວ່າ ທາງອັນສາວນາງນັ້ນລາວເປັນຄົນໃຈດີຢູ່ວ່າ ຂໍໃຫ້ເວົ້າໂອຍເລີຍຊະ ອັນເຮືອນນ່ະມັນບໍ່ແມ່ນແນວຂໍ ເຮົາວ່າເນາະ. ກໍບໍ່ໄດ້ແລ້ວເນາະ ມັນບໍ່ແມ່ນຂອງເຮົາຫັ້ນນະ. ເຂົາສືບແລ້ວ. ເພິ່ນບໍ່ເຂົ້າໃຈເດ້. ເພິ່ນບໍ່ເຂົ້າໃຈເດ້ ເຮົາຕ້ອງຕອບໃຫ້ເພິ່ນເຂົ້າໃຈນຳ. ໂດຍ ກໍຕ້ອງອະທິບາຍໃຫ້ເພິ່ນເຂົ້າໃຈ ເພາະວ່າ ແມ່ນ ທັງດິນທັງເຮືອນເພິ່ນຊື້ ແລະບັດນີ້ທັງດິນທັງເຮືອນບ່າວລຳເພີນເພິ່ນກໍຊື້ ເພາະວ່າເຈົ້າດຽວກັນ ແຕ່ຂ້ອຍເປັນຄົນຊື້ ແຕ່ເພິ່ນຝາກເງິນມາ. ອໍ ອັນເຮືອນຫຼັງນັ້ນກໍເພິ່ນຊື້ ບໍ່ແມ່ນ ເພິ່ນຊື້ກັນ ເພິ່ນຊື້ ບໍ່ແມ່ນວ່າ ແມ່ນ ບໍ່ແມ່ນວ່າເພິ່ນຊິມາຊື້ເອງບໍ່ ຄືວ່າເພິ່ນຝາກເງິນໃຫ້ນຳຂ້ອຍ ຂ້ອຍເປັນຄົນໄປຊື້ ກໍຄືວ່າເຂົາກໍໃສ່ລາຍຊື່ຂ້ອຍກ່ອນ ແຕ່ເພິ່ນມາແລ້ວກໍໄປປ່ຽນໃສ່ຂອງເພິ່ນ. ໂອ້ ແຕ່ໃບຂອບທອງຫັ້ນ ດິນຕອນນັ້ນເພິ່ນເຮັດແລ້ວກໍຖືວ່າຊື່ຂອງເພິ່ນ ແຕ່ໃບຂອບທອງຕອນນີ້ ເພາະວ່າມັນຍັງເປັນຊື່ອັນຍາຍແຕວແຕ່ກີ້ ເພິ່ນເຮັດແຕ່ກີ້ເນາະ ເຂົາກໍຍັງບໍ່ທັນໄດ້ປ່ຽນ. ເພິ່ນຊິຂາຍເທົ່າໃດເຮືອນຫຼັງນີ້ນະ? ຢູ່ ຂ້ອຍກະ ເພິ່ນເວົ້າບໍ່? ຕອນນັ້ນເພິ່ນກໍວ່າຢາກໄດ້ 6000 7000 ຂ້ອຍລະວ່າມັນຊິໄດ້ບໍ່ ຂ້ອຍເວົ້າ. ໂອ້ ເວົ້າແລ້ວກໍຢາກຂາຍເຄື່ອງໄມ້ນະເນາະ. ຂາຍເບິດນະ ຄຳນະຂາຍນະວ່າ. ແມ່ນ ເພິ່ນວ່າຄັນໄດ້ລະຂາຍ ຄັນບໍ່ໄດ້ລະເພິ່ນກະຈັກຊິປະໄວ້ເຮັດຫຍັງ ເຮົາກໍບໍ່ຮູ້ນຳເພິ່ນເນາະ. ຢ້ານມັນດອກມັນດໍ້ແດ່ເນາະ. ນັ້ນແຫຼະ ເພິ່ນກໍຄິດໄປທາງນັ້ນ ເພິ່ນຊື້ແດ່ເດ້. ເຮົາກໍບໍ່ຮູ້ນຳເພິ່ນຄືກັນ. ຢາກໃຫ້ແບບວ່າຊື້ແລ້ວກໍມ້າງອອກ. ເຮົາກໍຖາມເບິ່ງ ລາງເທື່ອວ່າ FC ວ່າພໍໃຈຊື້ກໍ ລາງເທື່ອເພິ່ນຢາກຊື້ໄປປຸກກະຕອບກະແຕັບໃຫ້ລາວກໍມີ. ໂອ້ ເວົ້າບໍ່ໄດ້ເດ້ເນາະ. ອັນນີ້ຄືຕີມູນຄ່າວ່າ 6000 ບາດ. ໂດຍ ໂດຍ ໂດຍ. ກໍທຳມະດາຢູ່ເນາະ ແຕ່ວ່າຕໍ່ລອງນີ້ກໍຊິຫຼຸດຢູ່ແມ່ນບໍ່? ກໍຈັ່ງວ່າເດ້ ເຮົາກໍຕ້ອງຖາມເຈົ້າຂອງເຂົາອີກເທື່ອໜຶ່ງເນາະ. ເຮົາກໍໃຫ້ຄຳຕອບໃຫ້ບໍ່ໄດ້ເນາະ ເພາະວ່າເຮົາບໍ່ໄດ້ຖາມ ເພາະວ່າເພິ່ນເວົ້າແບບນັ້ນ ສົມມຸດວ່າເພິ່ນບອກກັບຂ້ອຍແຕ່ກ່ອນຫັ້ນຢາກໄດ້ 7000 ແລ້ວຂ້ອຍກໍບໍ່ໂອນເລີຍ ເພາະວ່າມີຄົນໜຶ່ງລະເພິ່ນວ່າເພິ່ນຊິຊື້ ບັດແລ້ວລູກເພິ່ນວ່າ ບໍ່ຊື້ກໍຢ່າ ເພິ່ນເວົ້າຫັ້ນ ອາມ້ຽນອັນເຮັດເປັນເຮືອນດິນເອົາ ເພິ່ນວ່າເພິ່ນບໍ່ຢາກໄດ້ເຮືອນໄມ້ ຄົນມາຢູ່ໃໝ່ເດ້ ແລ້ວກໍເລີຍບໍ່ໄດ້ຂາຍ. ບັດນີ້ ບໍ່ໄດ້ຂາຍແລ້ວຕອນນັ້ນ. ມັນຄືທີ່ນີ້ນະ ເພິ່ນ ອັນທາງເຈົ້າຂອງເພິ່ນນະໄດ້ລົມກັນຢູ່ບໍ່ກັບເຈົ້າ ຄ່າອັນມີຢູທູບມາຫຍັງມາຖ່າຍ ແບບວ່າອັນนู้ນອັນນີ້ ຍັງບໍ່ໄດ້ລົມບໍ່? ເພິ່ນບອກແຕ່ເຫິງພຸ້ນແຫຼະ ຂ້ອຍກໍບໍ່ໂທໄປຫາເພິ່ນ ເພິ່ນກໍບໍ່ໂທ ເພິ່ນບໍ່ມີເວລາດອກ. ໂອ້ ແຕ່ວ່າເພິ່ນນີ້ຮູ້ຢູ່ບໍ່ວ່າບ່າວໂອຍນອນຢູ່ນີ້? ຮູ້. ເພິ່ນກໍຮູ້ ເພາະວ່າເພິ່ນມາເທື່ອໜຶ່ງເດ້ ມາຊ່ວງປີໃໝ່ ປີໃໝ່ອັນນັ້ນຫັ້ນເດ້ ມາເທື່ອໜຶ່ງ ແລ້ວເພິ່ນກໍມາເບິ່ງ ເພິ່ນກໍບອກວ່າ ຂ້ອຍກໍເລີຍວ່າ ວ່າໃຫ້ລາວຢູ່ກ່ອນ ເພາະວ່າຄັນຊິໃຫ້ໄປກໍຈັກຊິໃຫ້ໄປທາງໃດ. ເຮົາກໍຍັງອຸກນຳຢູ່ ຂ້ອຍກໍບໍ່ແມ່ນຂ້ອຍບໍ່ອຸກ ຂ້ອຍກໍອຸກຢູ່ໃດ໋ ກໍເຫັນບອກເຂົາຍັງວ່າກໍແລ້ວແຕ່ FC ຊິຄິດຈັ່ງໃດ ຄັນຖ້າວ່າຂ້ອຍບໍ່ຢື້ໄວ້ຮອດປານນີ້ຫັ້ນໄດ້ໜີແຕ່ເຫິງ. ເພາະວ່າເປັນຫຍັງດຽວນີ້ເຖິງ ເພາະວ່າເອື້ອຍນ້ອງ ນ້ອງຂ້ອຍເຂົາບໍ່ໄດ້ໄປສົນໃຈນຳຄົນໃດ. ແມ່ນລະວ່າ ຂອງເຂົາບໍ່ໄດ້ເຫັນເນາະ ຊີວິດປະຈຳວັນຫັ້ນນະ. ເຮົາຜູ້ເຫັນຊີວິດປະຈຳວັນ ເຮົາປະສົງສານບາດນີ້. ໂດຍ. ແມ່ນເດ້. ຄືເຮົາມາເຫັນ ໂອ້ຍ ສົງສານ ບັດອີ່ຕົນເດ້ ຊິໃຫ້ໄປຢູ່ໃສ ຊິໃຫ້ໄປນອນໃສ ບັດວ່າ ຄືນ້ອງຂ້ອຍລະ ບັດບໍ່ໄດ້ຢູ່ເຮືອນ ບັດນີ້ໃຫຍ່ຢູ່ໄທ ຢູ່ແບບປະຈຳຢູ່ພຸ້ນເລີຍ. ຖືວ່າ ແບບ 4-5 ປີລະມາເທື່ອໜຶ່ງ. ແບບມີຂອງກັນປະໄວ້ ເຮົາບໍ່ໄດ້ເນາະ ເຂົາກໍ ແມ່ນ ປະໄວ້ເນາະ ເພິ່ນກໍແບບວ່າ ເພິ່ນຊື້ປະໄວ້ ມີຜູ້ຂາຍເພິ່ນຊື້ປະໄວ້ຫັ້ນນະ. ເພິ່ນໄດ້ຫາເງິນເນາະ. FC ວ່າສົງໄສ ອ້າວ ເຮັດເຮືອນນ້ອງແຕແລ້ວ ວ່າຊິຂາຍເຮືອນນີ້ບໍ່ ວ່າເຮືອນເນາະ. ອັນນັ້ນເຮົາກໍຕ້ອງໃຫ້ເພິ່ນຮູ້ນຳ. ແມ່ນ ບາງຄົນກໍຈັກໜ້ອຍຊິເຂົ້າໃຈຜິດວ່າແນວນັ້ນແນວນີ້ເນາະ. ຈັກໜ້ອຍໄປ ອ້າວ ວ່າຍານາງບໍ່ຄືໃຈດຳແທ້ ບໍ່ໃຫ້ຢູ່. ມັນບໍ່ແມ່ນເດີ ພໍ່ແມ່ພີ່ນ້ອງເນາະ ເຮົາກໍໃຫ້ບໍ່ໄດ້ ແມ່ນລະວ່າ ເຂົາບໍ່ໄດ້ແມ່ນເງິນໃນຖົງເຮົາຊື້ ເງິນເຂົາຊື້. ໂດຍ ເພາະວ່າແຕ່ລະຄົນນີ້ເຂົ້າມານີ້ FC ນີ້ ມັນຊິມີຜູ້ໃໝ່ເຂົ້າມາໄດ້ເລີຍເດ້. ແມ່ນ ບາງຄົນນີ້ເພິ່ນຍັງບໍ່ຈັກເລື່ອງລາວເດ້. ແມ່ນ ເຂົາບໍ່ໄດ້ຕິດຕາມແຕ່ແລກເນາະ. ແມ່ນ. ແມ່ນ. ມີແຕ່ວ່າທາງເອື້ອຍນາງນີ້ ເຈົ້າຂາຍໃຫ້ເພິ່ນນີ້ດົນນານແລ້ວເນາະ. ແມ່ນ ເຈົ້າ ແຕ່ພຸ້ນແຫຼະ. ເຮັດບ້ານນ້ອງແຕ ເພາະວ່າອີກຊ່ວງໜຶ່ງຫັ້ນເດີ ເພິ່ນເວົ້າ ນ້ອງກະແຕເວົ້າກັບພໍ່ເພິ່ນ. ໂດຍ. ເພິ່ນເວົ້າວ່າຂໍຢູ່ກ່ອນ ເພິ່ນເວົ້າຫັ້ນ ເຊີມຊາມເຮັດບຸນແລ້ວ. ເພາະວ່າມັນຄວາມສັນຍາກັນແບບນັ້ນ. ຂ້ອຍກໍເລີຍບອກນ້ອງສາວວ່າເພິ່ນຂໍເຮັດບຸນແລ້ວ. ແມ່ນລະວ່າ ມັນຄົນຜູ້ໃຫຍ່ເຮົາເວົ້າກັນເນາະ. ເຮົາກໍເວົ້າໄປຕາມນັ້ນແຫຼະເນາະ. ເຮົາກໍເວົ້າຕາມສັນຍາກັນ ເພາະວ່າມັນບໍ່ແມ່ນຊິທໍ່ແຕ່ຂ້ອຍຜູ້ດຽວ. ໂດຍ ມີການຈັດຕັ້ງ ຜູ້ບ້ານການຈັດຕັ້ງພ້ອມກັນເບິດ. ມື້ຊື້ມື້ຂາຍກໍໄດ້ ມື້ສັນຍາກັນ. ໂດຍ. ນັບແຕ່ແບບຝາກເງິນຝາກຄຳທີ່ວ່າເຮັດບຸນ ແບບເຊັນຄັ້ງແນ່ ຊັ້ນຂ້ອຍກໍບໍ່ຮັບໃຜອີກ. ເພາະວ່າຄົນເຮົາເນາະ ມັນຊິປີນເວົ້າແບບໃດກໍໄດ້. ແລ້ວກໍເລີຍວ່າ ເຮັດບຸນແລ້ວບາດນີ້ ແລ້ວລຽບຮ້ອຍແລ້ວ ເພິ່ນຍັງຢູ່ຫັ້ນນະ ແລະ ນ້ອງກໍເລີຍຖາມວ່າ ເອົ້າ ຄືວ່າເຮັດແລ້ວແລ້ວຫັ້ນນະ ແລ້ວເພິ່ນຍັງຢູ່ ເອົ້າ ບໍ່ມີທາງໄປ ຂ້ອຍກໍເລີຍບອກໄປຊີ້ ໃຫ້ຢູ່ກ່ອນ ຊິໄປຢູ່ໃສ ໄປຢູ່ເຮືອນໝູ່ກໍແມ່ນຢູ່ ແມ່ນລະວ່າ ກໍຄິດໃສ່ໃຈເຮົາໃຈໝູ່ຫັ້ນແຫຼະ. ໂອ້ ແມ່ຄ້າມາຂາຍຂະໜົມເຂົ້າຕົ້ມໃຫ້ແລ້ວບາດ. ເຂົາຊິກິນບໍ່? ເຂົາຊິໄປກິນເຂົ້າປຽກລະ ເຂົາຊິໄປກິນເຂົ້າປຽກ. ກາເຟນົມ ຊານົມ ຊາຂຽວເດີ. ໂອ້ ມີຄົບຊຸດ ຄົບເຊັດ. ຄັນໄດ້ຢາກເຂົ້າປຽກແລ້ວແລ້ວແຫຼະ. ມື້ເຊົ້ານີ້ໄປຫາຟືນບໍ່? ເຊົ້ານີ້ຄືເຫັນຫາຟືນລົງຕຸງຕິງມາ. ແມ່ນ. ເກົ່າເລີຍເນາະ ອາຊີບເກົ່າ. ໄປຫາຫາບຟືນເຊົ້ານີ້ກໍໄດ້ ແບບຝົນບໍ່ຕົກໄປຫາບຟືນ ເພາະວ່າອັນນັ້ນ ຈັກໜ້ອຍຝົນຕົກປັນຍາກ. ຄັນຊື້ຖ່ານກໍແມ່ນຢູ່ດອກ ເຮົາປານເນາະ ເງິນຄຳແຫຼະ ເຮົາປານໄປຈັກທາງ. ແມ່ນຫັ້ນແຫຼະ. ຄົນລະແພງຊ້ຳເນາະ ສະ ອັນນ່າ ຖ່ານສອບໜຶ່ງກໍເທົ່າໃດເດຢູ່ພີ້ 30-40 ພຸ້ນບໍ່ຈັກ. ສອບໜຶ່ງ 30 ພັນ. ບັດສອບນ້ອຍໆ ເດ້ເນາະ. ສອບຂຽວ ນ້ອຍແລະ ສອບຂຽວ ສອບສັ້ນໆ. ບັດນີ້ບັດຄັນຊື້ຟືນບັດລົດໜຶ່ງ 2 ແສນ 2 ແສນ 5. ລົດຈັກຊິຊື້ຕົວໃດດີ ເອົາໄປຫາບເອົາງາຢາງມາດັງກ່ອນ. ແມ່ນໆ ໄດ້ຊື້ອີກລະ ຈຳໜ້າ ຢາເນາະ. ແມ່ນ ເພາະວ່າເຮົາກໍບໍ່ຄືໄດ້ຊ່ວງເຮົາຫາເງິນໄດ້ເນາະ. ໂດຍ. ຊ່ວງນີ້ມັນກໍຖືວ່າແບບ ມັນບໍ່ຈັກແນວຫາແລ້ວວ່າ. ອ້ອຍກໍບໍ່ໄດ້ຕັດແລ້ວບໍ່ຊ່ວງນີ້? ໂອ້ຍ ເຂົາປິດເລີຍແຫຼະ. ເຂົາປິດແລ້ວບໍ່? ອໍ ບໍ່ ຍາມມັນອີກແບບຕົກແລງ. ພຸ້ນແຫຼະ ມີແຕ່ລໍຍາມ ມີແຕ່ຖ້າເຫັດຖ້າຫຍັງອອກນີ້ແຫຼະ ດຽວນີ້ຫາ. ໜໍ່ໄມ້ໜໍ່ໄລ່ນີ້ແຫຼະເນາະ. ແມ່ນ. ເຫັດຫອມນີ້ແຫຼະບັດນີ້. ວ່າມະແລງຊິໄປຖາມເພິ່ນວ່າເພິ່ນຊິຊື້ໂລເທົ່າໃດ ແມງຂະໜູນ ອັນກັບອັນແມງຈຸກີ ຊິໄປກ້ານແມງມາຂາຍ. ໃຫ້ແມ່ຄ້າບໍ່? ອໍ ແມ່ນ. ມື້ຄືນນີ້ໄປກ້ານບໍ່? ໄປ. ຄືເຫັນແມ່ຕູ້ແກ້ວວ່າແມ່ນແມງຂະໜູນຕິງເອົາມາໄປກ້ານກັບສາວນາງພຸ້ນ. ແມ່ນ. ໄດ້ຫຼາຍແຕ່ບໍ່ໄອ້ນາງ? ໄດ້ຫຼາຍ ໄດ້ອັນແມງຂະໜູນກໍຢູ່ ໄດ້ຢູ່ປະມານ 4-5 ຂີດນີ້ແຫຼະ. ໂອ້ ແມງຈຸກີກໍໄດ້ຫຼາຍຢູ່. ມັນແຂງແລ້ວບໍ່? ແຂງ. ກໍເລີ່ມມັນແດ່ເນາະ. ແມ່ນ. ເລີ່ມມັນ ຫຼາຍເດ້ແມງຂະໜູນກໍເນາະ. ແມ່ນ. ຂະໜູນກໍໄດ້ ຕາມຕົ້ນຕິ້ວ. ແມ່ນ ຕົ້ນຕາວ ຕົ້ນຕາວ. ແມ່ນ. ຕົວໃຫຍ່ຕົວນ້ອຍ ຕົ້ນຂາມກໍໄດ້ ຫຼາຍເປັນຕາສະອອນເດ້. ຕົ້ນຂາມກໍມີ. ແລ້ວກໍຄູ່ໂຄງກັນເນາະ. ກໍໂອເຄ. ແລ້ວແບບ FC ເພິ່ນວ່າ ເພິ່ນວ່ານັ້ນແຫຼະ ເພິ່ນຊິຊື້ໃຫ້ບໍ່ ຫຼືວ່າເພິ່ນວ່າໄດ້ກໍວ່າ ອ້າວ ສາວນາງຄືບໍ່ຍົກໃຫ້ບໍ່? ແມ່ນໆ ເພິ່ນວ່າຄືບໍ່ຂໍນຳສາວນາງຫັ້ນ ປຸກກະຕ໊ອບໃຫ້ທາງບ່າວໂອ້ຍ ຈັ່ງຊັ້ນຈັ່ງຊີ້ຫັ້ນນະ ມັນບັດບໍ່ແມ່ນຂອງເຈົ້າຫັ້ນນະ ຜູ້ເພິ່ນບໍ່ເຂົ້າໃຈຫັ້ນນະ. ບໍ່ ທີແລກອັນນ່າ ກ່ອນຂາຍນະ ໜ້າຈະເກັບໄວ້ເຮືອນຫຼັງນີ້ນະ ຂາຍແຕ່ດິນຊັ້ນນະ ກໍໂອເຄຢູ່. ເກັບເຮືອນໄວ້ກ່ອນແຕ່ກີ້ເນາະ. ແມ່ນ. ອັນນັ້ນກໍໄວ້ໃຫ້ລູກຫັ້ນແຫຼະເນາະ ຜູ້ມັນບໍ່ ແບບວ່າບໍ່ມີໝ່ອງ ເພາະຊ່ວງນັ້ນທາງບ່າວໂອຍກໍຖືກຈັບໄປ ເວົ້າງ່າຍໆຊະ. ແມ່ນ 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 ເພິ່ນບໍ່ ລາວບໍ່ໄດ້ຈັກຫຍັງໄດ້ໃນການຂາຍເຮືອນນີ້ ເງິນທີ່ແບ່ງແຍກໄວ້ໃຫ້ລາວກໍແມ່ນເຂົາໄປໄຖ່ລາວອອກເນາະ. ໂອ້ 2,000 ໜ້ອຍນັ້ນເນາະ ສາເຫດເນາະ ໄດ້ຍິນເຂົາເວົ້າ. ແມ່ນ ເອີໆ ຂ້ອຍເພິ່ງຮູ້ແຫຼະ ແຕ່ພໍແລ້ວຈັ່ງຂາຍແລ້ວຊະ. ແມ່ນ ເພາະວ່າມັນບໍ່ມີໃຜຢູ່ແລ້ວເດ້. ບໍ່ມີໃຜຢູ່ແລ້ວໃນຊ່ວງນັ້ນ ນ້ອງກະແຕກໍໄປແລ້ວ. ໂອ້ຍ ບັດນີ້ລາວຢູ່ຄົນດຽວ ລາວກິນເຂົ້າກິນນ້ຳໃສນະ? ກະຫາກິນໄປໄປຊັ້ນແຫຼະ ເພິ່ນຫາເງິນໄດ້ກໍໄປມາໜຶ້ງກິນ. ໂອ້ ໄວລຸ້ນນະ ໃຊ້ຊີວິດແບບນັ້ນນະ ໄປໃສກໍໄປ ຊື້ ໄປເລື້ອຍໆເນາະ ຊື້ຫຍັງກິນ. ມີແຕ່ຄ່ຳມາແລ້ວມານອນ. ບໍ່ຄ່ອຍເປັນພະແນງພະງານເນາະ. ເອີ ຢູ່ຄົນດຽວເນາະ ຢູ່ໄດ້ ມີແຕ່ວ່າຖາມໃຫ້ FC ເຂົ້າໃຈເນາະ ແລ້ວກໍໃນເລື່ອງອັນ ຈັກໜ້ອຍຊິມາເວົ້າວ່າທາງເອື້ອຍນາງນີ້ຂີ້ຖີ່ແນວນັ້ນແນວນີ້ ບໍ່ແມ່ນເດ້ ລາວກໍໃຫ້ມາຢູ່ ທີ່ຈິງນີ້ ຈັກໜ້ອຍກໍຊິດຣາມາອີກ. ແມ່ນໆ ບໍ່ມີສິດເວົ້າອີກນະ. ແມ່ນ ທີ່ຈິງນີ້ ຄືລາວເວົ້າແຫຼະ ຢູ່ຊາມເຮັດບຸນແລ້ວ ໃນຕອນເພິ່ນຄຸຍກັນທຳອິດ. ແມ່ນໆ ແລ້ວກໍຢູ່ມານີ້ກໍວ່າຊິເຂົ້າປີແລ້ວເນາະ. ເອີ ຊິເຂົ້າປີແລ້ວ ເພາະວ່າແຕ່ຊ່ວງຍາມເດືອນຫຍັງກໍ 11 ພຸ້ນແຫຼະ ເນາະ. ແມ່ນ 11 ຊ່ວງນັ້ນ. ຖ້າວ່າ FC ຫຼືວ່າແມ່ໆ FC ເພິ່ນຢາກຊື້ນູ້ນນັ້ນນີ້ກໍຖືວ່າທຳມະດາຢູ່ ຂ້ອຍວ່າຊື້ ພໍຊື້ ສົມມຸດວ່າເຮົາຊິອັນໄປຊື້ເຄື່ອງມາເຮັດ ມັນເບິດຫຼາຍເດ້ເນາະ. ໄປຊື້ເຄື່ອງມາເຮັດນີ້ ຢູ່ຊື້ຕອນນີ້ມັນດີກວ່າເນາະ ເພາະວ່າເຄື່ອງທຸກຢ່າງກໍແລ້ວແຕ່ດອກ ແຕ່ວ່າໄມ້ມື້ມັນ ບໍ່ເຮັດຫຼັງຊ່ຳນີ້ເນາະ ເຮັດນ້ອຍ. ແມ່ນ ເຮັດລຸດນີ້ລົງມາ. ເຮົາເຮັດຫຍັບເຂົ້າອີກກໍໄດ້ຢູ່. ແມ່ນ ຕ່ຳເນາະ. ເພາະວ່າ ແມ່ນ ມັນ ເຮົາໄປຊື້ມາຫຍັງກໍແພງເດ້. ແມ່ນ ຄືວ່າເສົາອີຫຍັງຕົ້ນໜຶ່ງສີ່ຫ້າແສນໄດ້ ເຂົາຊື້ມາ. ເສົາອັນນີ້ມັນດີໄດ໋ ມັນເປັນເສົາ ເອີ ອັນນີ້ບັດເປັນເສົາຫຼ່ຽມອີກເນາະ. ແມ່ນ ແກ່ນ ເວົ້າຊັ້ນຊະ. ແມ່ນ ໄມ້ຕອກແບບວ່າໄມ້ແຕ່ກີ້ແບບມັນດີສຸດເລີຍນະ. ຂ້ອຍກໍຍັງບອກນ້ອງຂ້ອຍຢູ່ຕອນນັ້ນ ເຈົ້າຊິຂາຍຫຍັງ ເຈົ້າຄືບໍ່ມ້ຽນ ກໍຄືວ່າແຫຼະ ເຂົາບໍ່ໄດ້ມາຢູ່ເນາະ. ຈັກເຂົາຊິຄິດເຂົາຊິເຮັດ ໃດ ຖ້າເຂົາມາເຂົາຍັງເທື່ອເຂົາຢາກເຮັດເຮືອນດິນເຮືອນຫຍັງເນາະ. ແມ່ນ ບັດຄູ່ມື້ເຂົາໃສ່ເຫຼັກໃສ່ຫຼ້າເນາະ ເພາະວ່າຄົນເຮົາຫາເງິນມັນກະແມ່ນຢູ່ ຄືເຮົາຜູ້ແບບບໍ່ໄດ້ໄປຫາເງິນຢູ່ ເສຍດາຍເດ້ ເຮົາ ຖ້າສົມມຸດວ່າເຮົາຊື້ນະ ເອົາໄປເຮັດເຮືອນອີກກໍຍັງໄດ້ ເພິ່ນວ່າ ເຂົາຫາເງິນຫາຄຳຢູ່ນະ ທັງຜົວທັງເມຍຢູ່. ຫາກແຕ່ວ່າລາຄານີ້ຍັງແບບຍັງບໍ່ແນ່ນອນບໍ່? ເພິ່ນ ແມ່ນ ເພາະວ່າເພິ່ນບອກຕອນນັ້ນ ເພິ່ນບອກວ່າ 7,000 ຄົນຂາຍ ແຕ່ຂ້ອຍກໍຍັງບໍ່ຮູ້ ເພາະວ່າມັນກໍບໍ່ໄດ້ຂາຍ ຂ້ອຍກໍບໍ່ໄດ້ໂທບອກເພິ່ນເລີຍ. ເພິ່ນກໍບໍ່ໂທຫາອີກໄດ໋ ກໍແບບບໍ່ມີວຽກ ເພິ່ນກໍຊິບໍ່ວຸ່ນວາຍກັບເອື້ອຍ. ເພາະວ່າເພິ່ນກໍບໍ່ຄ່ອຍມີເວລາ. ໂດຍ ໂດຍ ເພິ່ນເຮັດວຽກບໍ່ຄ່ອຍມີເວລາແບບຄຸຍນຳເອື້ອຍ. ອໍ ມີແຕ່ຊື້ເບິ່ງແດ່ ມາຫຍັງກໍເພິ່ນບໍ່ໄດ້ດູແລ ມີແຕ່ເຮັດຮົ້ວກັບລູກຊາຍເພິ່ນ ລູກຊາຍມາຢູ່ນຳແມ່ເຖົ້າແຫຼະ. ມາເຮັດຮົ້ວນຳປ້າ ເພິ່ນຊື້ໃຫ້ນັ້ນແຫຼະ ເພາະວ່າ ອັນ ຂ້ອຍກໍເວົ້າ ຄັນເຈົ້າມີເງິນເຈົ້າຊື້ໄວ້ຢູ່ພີ້ ເພາະວ່າເພິ່ນເອົາຜົວໃໝ່ເດ້ນີ້ຫັ້ນ ອັນກັບລູກຄົນນີ້ຫັ້ນແຫຼະ ເພິ່ນເອົາຜົວກ່ອນແລ້ວເພິ່ນເລີກກັນ. ເລີກກັນແລ້ວເອົາຜົວໃໝ່ອີກ ແລ້ວກໍໄດ້ລູກໜຶ່ງອີກ ແລ້ວຂ້ອຍລະຄິດຢ້ານແບບມັນບໍ່ຖືກກັນເນາະ. ເພາະວ່າເຮົາມີລູກຫັ້ນນະ. ໂດຍ ມັນກໍຕ້ອງເຂົ້າໃຈວ່າເຮົາມີລູກ ເຮົາໄປເອົາຜູ້ໃໝ່ ຄັນມີລູກກັບຜູ້ໃໝ່ອີກ ແລ້ວມັນຊິບໍ່ເຂົ້າກັນ ລູກກັບລູກຫັ້ນ. ໂດຍ ແລະເຮົາເປັນຄົນກາງ ມັນຊິລຳບາກໃຈຫັ້ນນະ. ແມ່ນ ຄວາມຄິດຫັ້ນ ກໍເລີຍວ່າ ເອີ ຊື້ໄວ້ໃຫ້ລູກຜູ້ນີ້ ແຕ່ລູກອັນນັ້ນແຫຼະ ເຈົ້າຫາ ເຈົ້າກໍຊິຊື້ຢູ່ບ້ານຜົວເຈົ້າ ກໍແລ້ວແຕ່ເຈົ້າ. ຊື້ປະມ້ຽນໃຫ້ຜູ້ມັນ ຊ່ຳວ່າພໍ່ບໍ່ໄດ້ດູແລເນາະ ຢູ່ນຳປ້ານຳລຸງ ບາງທີມາກໍມາຢູ່ນຳຂ້ອຍ ບາງທີກໍຢູ່ນຳແມ່ເຖົ້າ ກໍແລ້ວແຕ່ເພິ່ນຊິຢູ່ເດ້ຊະ. ຂອງເດັກນ້ອຍອາຍຸ 14 ປີນີ້ ຫາກເພິ່ນໄປເຮັດວຽກດຽວນີ້ຫັ້ນ ໄປປູກຫຍ້າຢູ່ບ້ານບຶງຂວາງພຸ້ນ ເພິ່ນກໍໄດ້ມາຖ້າເອົາເງິນວ່າ ໂທມາຫາປ້າ ຖ້າເອົາເງິນ ປ້າເອີຍ ເຮົາຈັ່ງຊິເມືອວ່າ. ກໍສົງສານ ຂ້ອຍກໍສົງສານຫຼານແບບເວົ້າງ່າຍໆ ແບບເປັນຄຳພາ ແບບຢູ່ເນາະ. ໂອເຄ ພີ່ນ້ອງເນາະ ລົມໄປ ດຽວຊິໄປເບິ່ງເຮືອນນີ້ກ່ອນລອບໜຶ່ງເດີພີ່ນ້ອງເນາະ. FC ຄືຊິເຂົ້າໃຈເນາະພີ່ນ້ອງເນາະ ຕາມທີ່ທາງເອື້ອຍນາງລາວເວົ້າ ແລ້ວກະມັນເປັນເຮືອນຂອງນ້ອງລາວເນາະ ແຕ່ວ່າທາງນ້ອງລາວປະກາດຂາຍແບບວ່າ 6,000 ແລະ 7,000 ນີ້ແຫຼະພີ່ນ້ອງເອີຍເນາະ ໃນລາວໆນີ້ ຖ້າວ່າມີຜູ້ຈະຊື້ເນາະ ໃຫ້ທາງໜຸ່ມໂອ້ຍກໍຖືວ່າດີຢູ່ເດ້ພີ່ນ້ອງ. ມັນເປັນເສົາຫຼ່ຽມເສົາຫຍັງເດ້ພີ່ນ້ອງ ສັງກະສອກກະສີອີກ ຖ້າວ່າຊິໄປເຮັດກະຕຸງກະຕ໊ອບນະພີ່ນ້ອງເນາະ. ແຕ່ວ່າຂອງແຕ່ລະຄົນພີ່ນ້ອງເອີຍເນາະ ເພິ່ນກໍມອງບໍ່ຄືກັນພີ່ນ້ອງເອີຍເນາະ. ໃນ ລະເຮົາກໍຢາກໃຫ້ FC ນີ້ເຂົ້າໃຈນຳພີ່ນ້ອງເນາະ ຈັກໜ່ອຍຊິເກີດດຣາມານູ້ນນັ້ນນີ້ຂຶ້ນມາ ເພື່ອວ່າ ເພື່ອຄວາມສະບາຍໃຈທັງສອງກ້ຳສອງຝ່າຍພີ່ນ້ອງເອີຍເນາະ. FC ຫຼາຍໆຄົນກໍຫາຍຂໍ້ສົງໄສພີ່ນ້ອງ. ສຳລັບຄລິບນີ້ບ່າວວຽງກໍລ່ຳລາໄປກ່ອນພີ່ນ້ອງເນາະ ຂໍກ່າວຄຳວ່າສະບາຍດີພີ່ນ້ອງ.